One, two, three ຈັດໄປ. ນີ້ ນີ້ ມານເປັນມານນີ້ ມານເປັນມານ ມານເປັນມານເລີຍ. ວ້າວ ນີ້ຄືຢູ່ທີ່ສວນເລີຍເດີ ນີ້ຄືນ້ອງ. ສະບາຍດີທຸກຄົນ ຕອນນີ້ມາພໍ້ກັບບ່າວບົວໄລຄືເກົ່າພີ່ນ້ອງ ທັກທາຍສະບາຍດີເນາະ. ມື້ນີ້ກະຊິພາທຸກຄົນມາເບິ່ງຢູ່ທີ່ສວນເນາະ ຊິໄປເບິ່ງການປູກໜໍ່ໝອກໜໍ່ໄມ້ອີ່ຫຍັງຕ່າງໆຢູ່ໃນສວນ ໄປເບິ່ງກັນເລີຍພີ່ນ້ອງ. ຍາມຄ່ຳຍາມແລງ ຟ້າມືດຕື້ຕາດ ແລ້ວກະຍັງຊິໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນຢູ່. ບັນຍາກາດຢູ່ທີ່ບ້ານສວນຕອນນີ້ເນາະ ກັບເດັກໆທັງສີ່ທ່ານ ສຸດຍອດເລີຍ. ອູ້ ນ້ອງໄອທີ ສະບາຍດີດູ ນ້ອງໄອທີ ສະບາຍດີດູ ນົບດູ ນົບດູ ສະບາຍດີຈັ່ງໃດ? ສະບາຍດີທ່ານຜູ້ຊົມ. ຈະແມ່ນງາມອີ່ຫຼີເນາະ. ເອົາ ສະບາຍດີຈອນນີ. ສະບາຍດີ. ສະບາຍດີນາງນວນ. ສະບາຍດີ. ສະບາຍດີບ່າວນິນ. ສະບາຍດີ. ໂອ້ ເກັ່ງຫຼາຍເນາະ ເດັກໆເກັ່ງຫຼາຍ ສຸດຍອດຫຼາຍ ສຸດຍອດຫຼາຍ. ມື້ນີ້ເນາະ ຢູ່ທີ່ບ້ານສວນພີ່ນ້ອງເອີຍ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພາພີ່ນ້ອງມາເລາະເບິ່ງ ຫຼືວ່າມາຊົມບັນຍາກາດຍາມແລງໆເນາະ 18 ໂມງ ຫຼືວ່າ 6 ໂມງແລງພີ່ນ້ອງເອີຍ. ທາງນັ້ນກໍຈະເປັນສວນກ້ວຍເນາະ ຈະເປັນສວນກ້ວຍ ປູກໝາກກ້ວຍເນາະ. ນັ້ນຄືນ້ອງໄອທີລູກຊາຍເນາະ. ເອົາ ດຽວຊິຖ່າຍໃຫ້ເບິ່ງມຸມແຕ່ລະມຸມ. ທາງນັ້ນຄືພູໂຮງເນາະ ມຸມພູໂຮງທີ່ຫຼາຍໆຄົນໄດ້ມາຂຶ້ນພູໂຮງເນາະ ຫຼືວ່າໄປທ່ຽວພູໂຮງ ນ້ຳຕົກຕາດພູໂຮງທີ່ສູງທີ່ສຸດຢູ່ໃນແຂວງສະຫວັນນະເຂດເນາະ. ແຕ່ຕອນນີ້ຫັ້ນເຮົາຖ່າຍຢູ່ຝັ່ງແຂວງສາລະວັນເນາະ ຢູ່ດ້ານຂ້າງຂອງພູໂຮງເນາະ ບໍ່ແມ່ນລວງຍາວຂອງພູໂຮງເນາະ. ອັນທີ່ຈິງແລ້ວມີຄຳສຸພາສິດບອກວ່າ ພູໂຮງຍາວໆ ພູເຕົ່າສັ້ນໆ ສາລະວັນບ້ານເກົ່າ ພີ່ນ້ອງເອີຍເນາະ. ຕອນນີ້ຫັ້ນມາທາງສາລະວັນພີ່ນ້ອງ ຖ່າຍທາງສາລະວັນ. ອັນທີ່ຈິງທີ່ຍາວຫັ້ນແມ່ນທາງສະຫວັນນະເຂດເນາະ. ສະນັ້ນເຮົາມາຖ່າຍວິວໜ້ອຍໜຶ່ງໃຫ້ທຸກຄົນໄດ້ເບິ່ງບັນຍາກາດຍາມແລງໆ 6 ໂມງແລງ. ໂອ້ຍ ສວຍສົດງົດງາມອີ່ຫຼີພີ່ນ້ອງ ຢູ່ທີ່ບ້ານສວນກໍໄດ້. ດຽວຊິຖ່າຍອ້ອມໆ ເສຍດາຍແຕ່ຕາເວັນໄດ້ຕົກດິນລຽບຮ້ອຍແລ້ວເນາະ ມາຊ້າໄປໜ້ອຍໜຶ່ງພີ່ນ້ອງ. ທາງນັ້ນກໍບ່ອນທີ່ເຮົາໄດ້ຜູກງົວໄວ້ເນາະ. ຢູ່ທີ່ບ້ານສວນກໍຈະມີຮ່ອງເນາະ ຫຼືວ່າຫ້ວຍໃຫຍ່ ຫ້ວຍໜຶ່ງ ຫ້ວຍໃຫຍ່ເນາະ ຕົວນີ້ເນາະ ຍາວໆມາຈາກພູໂຮງພຸ້ນແຫຼະ ແມ່ນ້ຳຕົວນີ້ເນາະ. ຢູ່ນີ້ເຮົາບໍ່ໄດ້ປູກຫຍັງຫຼາຍເນາະ ຢູ່ບ້ານສວນ ຍັງບໍ່ທັນໄດ້ເບິດ ເພິ່ນບໍ່ໄດ້ປູກຄົບທຸກຢ່າງເທື່ອເນາະ. ຖ່າຍໄປຫາເດັກໆໜ້ອຍໜຶ່ງເນາະ. ພຸ້ນຕິດແຄມທາງເລີຍພີ່ນ້ອງເອີຍ. ເຮົາຊິຖ່າຍໃຫ້ເບິ່ງ ໂອ້ ພາບບັນຍາກາດທາງນັ້ນ ຕາມຄອງນ້ຳ ຄອງນ້ຳ ນ້ຳກໍບໍ່ຫຼາຍພີ່ນ້ອງ. ທາງນັ້ນຄືມັນສຳປະຫຼັງທີ່ເພິ່ນປູກໄວ້ເດີ ຢູ່ໃນສວນຕົວນັ້ນເນາະ. ນ້ອງສະ ເອົ້າ ຂຶ້ນຂີ່ຫຼັງເດີ ຂີ່ຫຼັງ ໄອ້ທີ່ຂີ່ຫຼັງ. ບໍ່ຕ້ອງລົງເອງ ບໍ່ຕ້ອງລົງເອງ. ອຶບ ດຽວກໍຕົກພ້ອມກັນດອກ. ຕ້ອງລົງນີ້ ລົງໄປ ລົງເຂົ້າໄປນີ້. ໂອ້ ບໍ່ ດຽວຊິເບິ່ງປາວ່າຊິໄດ້ຫຼືບໍ່ ຊິໄດ້ປາຫຼືບໍ່. ເອົາ ໃຫ້ອ້າຍຈັດການກ່ອນ. One, two, three ຈັດໄປ. ນີ້ ອ້າຍຈັດການໄປແລ້ວເນາະ ຊິໄດ້ຫຼືບໍ່ ມາລຸ້ນນຳກັນພີ່ນ້ອງເອີຍ. ມາລຸ້ນນຳກັນ ຊິໄດ້ຫຼືບໍ່ ຊິໄດ້ບໍ່ ມາລຸ້ນນຳກັນ ຊິໄດ້ຫຍັງ ຊິໄດ້ຫຍັງຂຶ້ນມາ. ນີ້ ນີ້ ມານເປັນມານນີ້ ມານເປັນມານ ມານເປັນມານເລີຍນີ້. ໂອ້ ປາດຸກນາຫຼາຍໂຕເຕີບນີ້ ສອງສາມໂຕ ເຫັນບໍ່? ປາດຸກສອງສາມໂຕພີ່ນ້ອງ ໂດນ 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 ປາດຸກ. ດຽວເຮົາປ່ອຍແຕ່ວ່າປາດຸກນີ້ ປ່ອຍບໍ່ ຫຼືເອົາເລີຍ? ປ່ອຍຕິປາໂຕນີ້ ຈະປ່ອຍເດີ. ໃນນາກາກິເດ ກາກິເດ ເດ ກາກິໂຕເດ ອອນອາຍເອັດ ອາກາງກັນໃຫ້ຕາ. ວ້າວ ນີ້ຄືຢູ່ທີ່ສວນເລີຍເດີ ນີ້ຄືໜໍ່ໄມ້ພີ່ນ້ອງ. ອັນນີ້ຄືໜໍ່ໄມ້ໄລ່ພີ່ນ້ອງເອີຍ ໜໍ່ໄມ້ໄລ່ ແຕ່ວ່າມັນຊິເປັນໜໍ່ບໍ່ ມັນມືດເດ້ເນາະ. ອັນນີ້ກໍຄືເຫັນໜໍ່ໄມ້ຢູ່ເນາະ ນີ້ ມືດໆໜ້ອຍໜຶ່ງເດີພີ່ນ້ອງເດີ ເພາະວ່າຍາມແລ້ງລະ. ບ່າວບົວກໍຊິມາຖ່າຍຕອນແລງໆເອົານະ ຍາມຄ່ຳຍາມແລງ. ໂອ້ຍ ໜໍ່ໄມ້ປູກນີ້ຫຼາຍ ໂຕນີ້ເປັນໜໍ່ບໍ່? ບໍ່ເປັນ. ໂຕນີ້ເດ້ ໂຕນີ້ມີໜໍ່ຢູ່ເນາະ ນີ້ພີ່ນ້ອງ ເຫັນບໍ່? ມັນຢາກມືດໜ້ອຍໜຶ່ງເດີ ຢາກມືດໜ້ອຍໜຶ່ງ. ດຽວເຮົາໄປໝ່ອງທີ່ມັນບໍ່ມືດເອົາ ນີ້ ກົກໜໍ່ໄມ້ລຽນໃສ່ລາຍເລີຍພີ່ນ້ອງເນາະ ທີ່ເຮົາໄດ້ປູກໄວ້ເດີ ຊິໃຫ້ທຸກຄົນໄດ້ເບິ່ງກັນ. ຍາມຄ່ຳຍາມແລງມັນກໍແນວນີ້ແຫຼະພີ່ນ້ອງ. ຕອນນີ້ກໍ 6 ໂມງປາຍແລ້ວ ດຽວຊິໃຫ້ໄປເບິ່ງ. ດຽວທາງນີ້ກໍມີເບິດເນາະ ແຕ່ເຮົາກໍບໍ່ໄດ້ຖ່າຍ. ນີ້ ເຫັນບໍ່? ມີແຕ່ກໍໜໍ່ໄມ້ເນາະ. ດຽວໄປເບິ່ງວ່າມີໜໍ່ບໍ່. ກົກນີ້ກໍບໍ່ມີໜໍ່ເນາະ. ນີ້ກໍຄືມັນມີໜໍ່ຍັງໜ້ອຍຢູ່ເນາະ. ນີ້ ໄປເບິ່ງກໍໂຕນີ້ໄປ. ໂອ້ ສຸດຍອດເລີຍພີ່ນ້ອງ. ນີ້ ມັນແລ້ງເລີຍເດ້ນີ້ ປະມານ 6 ໂມງກວ່າໆແລ້ວ ແຕ່ຍັງເຫັນໜໍ່ໄມ້ໃຫຍ່ໆຢູ່ ເຫັນບໍ່ພີ່ນ້ອງ? 6 ໂມງກວ່າ ຍັງມີໜໍ່ໄມ້ເສີຍພີ່ນ້ອງເອີຍ. ອັນນີ້ຄືກັນ ກໍອັນນີ້ກໍມີໜໍ່ໄມ້ຄືກັນ ເຫັນບໍ່ພີ່ນ້ອງ? ມັນຈະມີອ້ອມຮອບ ພາເດັກໆອາບນ້ຳ ອາບນ້ຳຢ່າງສະບາຍຢາເດ້ ຖືກກ້ອງເລີຍທີ ໂອ້ ພາເດັກໆອາບນ້ຳຕອນທ້າຍ ໄດ້ປາສີ່ຫ້າໂຕພີ່ນ້ອງ ປານ້ອຍ ເອົາປາທຳມະຊາດ ບໍ່ໄດ້ເອົາປາລ້ຽງເນາະ. ດຽວຊິເອົາສອງຄົນນີ້ມາເຮັດຄລິບ ມື້ໜ້າຊິເອົາສອງຄົນນີ້ມາເຮັດຄລິບນຳ. ອ່ະ ບາຍບາຍ ປິດຄລິບສ່ຳນີ້ແຫຼະພີ່ນ້ອງເນາະ. ປາກໍບໍ່ໄດ້ຊ້ຳເນາະ ໄດ້ປາໜ້ອຍດຽວ.